ຍິນດີຕ້ອນຮັບເນາະ ເຂົ້າສູ່ອາຈານທີຊີ. ມື້ນີ້ກໍມາແບບບໍ່ໄດ້ນັດໝາຍເນາະ. ຖ້ານ້ອງໄດ້ເຂົ້າມາເນາະ ກໍຝາກກົດໄລ້ກົດແຊແດ່ເດີ້. ອັນນີ້ເປັນຄັ້ງທີໜຶ່ງເນາະ ຂອງຫົວບົດສອບເສັງຈົບຊັ້ນ ມ.4. ຖ້າວ່າເນາະ ມີຄົນເບິ່ງຫຼາຍ ອາດຈະມີຄັ້ງຕໍ່ໆໄປ. ໃຜເຂົ້າມາທັກທາຍແດ່ເດີ້. ດຽວຈະມາແນະນຳເນາະ ທຣິກເນາະ ກ່ຽວກັບການສອບເສັງເນາະ ຈົບຊັ້ນ ມ.4 ວ່າມີຫົວຂໍ້ຫຍັງແດ່ທີ່ສຳຄັນເນາະ, ອາດຈະມີສະຫຼຸບສູດໃຫ້ຄືກັນ. ສຳລັບເນາະ ຄະນິດສາດເນາະ ຈົບຊັ້ນ ມ.4 ທີ່ຈິງຖ້າເຮົາໄປເບິ່ງໃນພາກເນາະ ໃນຄະນິດສາດ ມ.4 ເນາະ ຈະມີຢູ່ທັງໝົດຢູ່ເຈັດພາກເນາະ, ແຕ່ວ່າຫຼັກໆເນາະ ຕົວທີ່ອອກຫຼາຍກວ່າໝູ່ໃນຫົວບົດສອບເສັງເນາະ ຈົບຊັ້ນ ມ.4 ເນາະ ກະຈະແມ່ນບົດກ່ຽວກັບພາກທີໜຶ່ງເນາະ ສຳນວນປົກກະຕິ ກ່ຽວກັບການຄຳນວນເນາະ ໝວດພຶດສາຄະນິດຕ່າງໆ. ດຽວເຮົາເບິ່ງເນາະ ມື້ນີ້ຈະມີຫ້າຂໍ້ ເອົາມາຝາກ ກະບໍ່ຫຼາຍເນາະ ເບິ່ງວ່າຈະມີຫຍັງແດ່. ສຳລັບຄລິບນີ້ກະເປັນໄລຟ໌ຄັ້ງທຳອິດເນາະ ແຕ່ວ່າບໍ່ຮູ້ວ່າຊິມີຄັ້ງຕໍ່ໄປຫຼືບໍ່ເນາະ. ຖ້າວ່າມີຄົນເບິ່ງຫຼາຍ ອາດຈະມາເນາະ ໃນຄັ້ງຕໍ່ໄປເດີ້. ຝາກກົດໄລ້ໃຫ້ແດ່ເດີ້. ມາເບິ່ງຂໍ້ທີໜຶ່ງ ຂໍ້ທີໜຶ່ງເນາະ ກ່ຽວກັບການຄິດໄລ່ເນາະ ສຳນວນປົກກະຕິ. ຕົວນີ້ຢູ່ໃນຮ່າງສຳນວນປົກກະຕິເນາະ ເພິ່ນຖາມວ່າ x ກຳລັງສອງລົບ 5x ເນາະ ບວກຫົກ ສ່ວນໃຫ້ກັບ x ລົບໜຶ່ງເນາະ ບໍ່ກຳນົດຢູ່ໝ່ອງໃດ. ຖ້າໃຜຮູ້ຄຳຕອບຂໍ້ນີ້ເນາະ ຄອມເມັນເຂົ້າມາໄດ້ເນາະ. ຕົວນີ້ສຳນວນປົກກະຕິບໍ່ກຳນົດ ງ່າຍໆເລີຍແມ່ນບໍ່? ໄຂຢູ່ໃນຮ່າງ a ສ່ວນ b ແມ່ນບໍ່? a ສ່ວນ b ບໍ່ກຳນົດເມື່ອຫຍັງ? b ເທົ່າສູນ ອັນນີ້ແມ່ນບໍ່ກຳນົດ. ດັ່ງນັ້ນ ຖ້າຈາກໂຈດຈະເຫັນເນາະວ່າ ຕົວທີ່ບໍ່ກຳນົດ ທີ່ເຮັດໃຫ້ມັນເທົ່າສູນ ກໍແມ່ນຕ້ອງເອົາ x ລົບໜຶ່ງນີ້ແຫຼະ ເພາະມັນແມ່ນ b ເນາະ ໄປເທົ່າສູນ ສະແດງວ່າເຮົາໄດ້ x ເທົ່າໜຶ່ງເລີຍ. ບໍ່ເປັນຫຍັງເນາະ ດຽວເຮົາເບິ່ງນຳກັນວ່າມັນຈະມີບົດເວັກເຕີບໍ່. ແຕ່ໃນຂໍ້ນີ້ຕອບຂໍ້ ກ ເດີ້. ຝາກເຂົ້າມາຕິດຕາມແດ່ເດີ້. ດຽວຖ້າມີຄົນເບິ່ງໄລຟ໌ນີ້ຫຼາຍກ່ອນເນາະ ດຽວຊິເປີດໜ້າໃຫ້ເບິ່ງເດີ້. ດຽວເບິ່ງຂໍ້ສອງເນາະ ຂໍ້ຕໍ່ໄປເນາະ ອັນນີ້ເປັນບາງປີເນາະ ຈະເລືອກມາແຕ່ຫ້າຂໍ້ເດີ້. ບໍ່ຮູ້ວ່າມີບົດເວັກເຕີບໍ່ເນາະ ບາງນ້ອງ ຫຼາຍນ້ອງຖາມວ່າເວັກເຕີ ດຽວຫາກ່ອນ. ມີ ອາດຈະຢູ່ຂໍ້ສຸດທ້າຍເນາະ ເວັກເຕີ. ເອົາເບິ່ງຂໍ້ທີສອງ ຕົວນີ້ສຳນວນເນາະ ທີ່ຢູ່ໃນຮູບຮ່າງເລກສ່ວນນັ້ນແຫຼະ ກ່ຽວກັບການຄັດຈ້ອນເນາະ b ລົບສອງ ບວກໃຫ້ກັບ a ກຳລັງສອງ b ລົບໃຫ້ກັບ 2a ເນາະ ສ່ວນໃຫ້ກັບ 4a ລົບໃຫ້ກັບ 2ab ເນາະ ເທົ່າກັບເທົ່າໃດ? ມີໃຜຢາກລອງບໍ່ຂໍ້ນີ້? ຄິດວ່າຂໍ້ໃດຖືກ? ຖ້າຢູ່ໃນຮູບຮ່າງຕົວນີ້ເນາະ ແມ່ນບໍ່? ໜຶ່ງກໍຄືພະຍາຍາມ ຖ້າເປັນເລກສ່ວນ ພະຍາຍາມຄັດຈ້ອນ. ການຄັດຈ້ອນກໍໝາຍຄວາມວ່າເຮົາຕ້ອງແຍກສ່ວນຄູນໃຫ້ມັນໄດ້ເນາະ. ວ້າວ ຂອບໃຈອາເລີເນາະ ສົ່ງດາວໃຫ້ເດີ້. ak ເນາະ ສ່ວນໃຫ້ກັບ bk ເນາະ. ຖ້າຢູ່ໃນຮູບຮ່າງແບບນີ້ ເຫັນບໍ່? ເຮົາເຫັນ k ຄືກັນ ສະແດງວ່າເຮົາຮອນ k ນີ້ອອກເນາະ ກໍຈະເຫຼືອ a ສ່ວນ b ຈະຢູ່ໃນຮູບຮ່າງແບບນີ້. ສະແດງວ່າຖ້າຢູ່ໃນຮູບຮ່າງສຳນວນປົກກະຕິ ກໍພະຍາຍາມເນາະ ແຍກໃຫ້ມັນໄດ້. ຖ້າເບິ່ງຈາກຫົວຂໍ້ຕົວນີ້ນະ ຖ້າເຮົາຈະແຍກອີ່ຫຼີກໍຕ້ອງຮູ້ເນາະ ສູດພື້ນຖານກໍຄືການດຶງຕົວຮ່ວມແມ່ນບໍ່? ka ບວກໃຫ້ກັບ kb. ມີນ້ອງຕອບມາຂໍ້ ກ ເນາະ. ມີຜູ້ອື່ນບໍ່? ມີຜູ້ອື່ນຄິດວ່າຂໍ້ອື່ນບໍ່? ສຳລັບຕົວນີ້ ka ບວກ kb ເນາະ ສາມາດດຶງ k ອອກມາໄດ້ ກໍຈະໄດ້ຢູ່ໃນຮູບຮ່າງ k ບວກໃຫ້ກັບ ab. ແຕ່ເຮົາເຫັນ k ຄືກັນເນາະ ເຮົາດຶງອອກມາໄດ້ເລີຍ ຈະຢູ່ໃນຮູບຮ່າງແບບນີ້ເນາະ. ມີບາງຄົນບອກນອນໆ ຢ່າຟ້າວນອນເດີ້. ດຽວມາເບິ່ງກ່ອນເນາະ ດຽວມາເບິ່ງກ່ອນ ໃຈເຢັນໆ. ສັງເກດຕົວນີ້ຫາ ຖ້າຢູ່ໃນຮູບຮ່າງ k ເນາະ ດຶງຕົວຮ່ວມແມ່ນບໍ່? ສະແດງວ່າພະຍາຍາມຈັບຄູ່ເນາະ ສອງອັນນີ້ ແລະ ທາງລຸ່ມກໍຈັບຄູ່ຄືກັນ ດຶງເປັນຄູ່ໃຜຄູ່ມັນເລີຍ ມັນຊິສາມາດແຍກໄດ້ເນາະ. ສັງເກດວ່າຕົວນີ້ເປັນ b ແມ່ນບໍ່? b ລົບສອງ ຂຽນໄວ້ກ່ອນ b ລົບສອງ ບວກໃຫ້ກັບຕົວທາງໜ້າຕົວນີ້ ເຮົາເຫັນ a ກຳລັງສອງ b ເນາະ ແລ້ວກໍລົບສອງ a ກຳລັງສອງ ສະແດງວ່າສິ່ງທີ່ເຮົາເຫັນຄືກັນແມ່ນບໍ່? ກໍຄ້າຍໆ k ຕົວນີ້ແຫຼະ ເຫັນບໍ່? ກໍດຶງ k ອອກມາໄດ້ ກໍຕ້ອງແມ່ນ a ກຳລັງສອງແນ່ນອນ ກໍແຍກ a ກຳລັງສອງອອກມາ ວົງເລັບ ຕົວທີ່ເຫຼືອແມ່ນບໍ່? ເຫຼືອຫຍັງ? ຕົວທີ່ເຫຼືອກໍຕ້ອງແມ່ນເຫຼືອ b ກັບລົບສອງແມ່ນບໍ່? b ກັບລົບສອງ ເຮົາກໍຂຽນ b ລົບສອງໄວ້ ສ່ວນໃຫ້ກັບທາງລຸ່ມຄືກັນເນາະ. ຖ້າເບິ່ງດີໆ ເຮົາຈະແຍກເຫັນໂລດວ່າ ຕົວທີ່ເປັນຄືກັນ k ກໍຕ້ອງແມ່ນ a ຢູ່ແລ້ວ ແລະກະມີສອງເປັນຕົວຮ່ວມຄືກັນ ກະດຶງ 2a ອອກມາຄືກັນ. ສະແດງວ່າຖ້າເຮົາດຶງ 2A ອອກມາຈາກ 4A ແມ່ນບໍ່ ມັນກໍຈະເຫຼືອ 2 ແມ່ນບໍ່? ຈາກ 2AB ແມ່ນບໍ່ ມັນກໍຈະເຫຼືອ B ໂຕນີ້ ເຫັນຫຍັງບໍ່? ເຫັນຫຍັງບໍ່ກ້ອນເທິງໆ? ຖ້າເບິ່ງຕໍ່ໄປເນາະວ່າຊິມີບໍ່? ດຽວຝາກແຊເດີ. ສັງເກດເຫັນບໍ່ ທາງເທິງເຮົາເຫັນ B ລົບ 2 ຄືກັນ, ດັ່ງນັ້ນເຮົາສາມາດແຍກ B ລົບ 2 ອອກມາ. ສັງເກດກ້ອນທາງໜ້າມັນເປັນ B ລົບ 2 ມັນຖືກແຍກອອກມາແລ້ວ, ບໍ່ໝາຍຄວາມວ່າມັນຊິຫາຍໄປເນາະ, ມັນຕ້ອງຍັງ 1 ເນາະ. ດຽວເຮົາຂຽນ 1 ໄວ້. ໂຕນີ້ກໍແມ່ນຍັງບວກ A ກຳລັງ 2 ຄືກັນ. ໂຕທາງລຸ່ມ ສັງເກດເນາະວ່າທາງລຸ່ມຫັ້ນນະ ມັນເປັນ 2 ລົບ B ແມ່ນບໍ່? ແຕ່ວ່າໂຕທາງເທິງມັນຄ້າຍໆກັບ B ລົບ 2 ດັ່ງນັ້ນເຮົາກະຢາກຄືເຮົາດຶງເຄື່ອງໝາຍລົບອອກມາ, ເຮົາດຶງລົບມາຢູ່ທາງໜ້າເນາະ. ໂອເຄ ດັ່ງນັ້ນຈາກ 2 ລົບ B ກໍຈະປ່ຽນເປັນ B ລົບ 2. ມີຫຼາຍນ້ອງຕອບວ່າ ບາງຄົນຕອບຂໍ້ ກ ບາງຄົນຕອບຂໍ້ ຄ ເນາະ. ດຽວມາເບິ່ງນຳກັນ ຂໍ້ໃດຖືກ. ດັ່ງນັ້ນໂຕນີ້ຕັດອອກ ຕັດ B ລົບ 2 ອອກ ແມ່ນບໍ່? ດັ່ງນັ້ນເຮົາກໍຈະໄດ້ຄຳຕອບເປັນ 1 ບວກໃຫ້ກັບ A ກຳລັງ 2 ເນາະ ສ່ວນໃຫ້ກັບ 2A ເຊິ່ງວ່າເຄື່ອງໝາຍລົບໂຕນີ້ແມ່ນບໍ່? ເຫັນບໍ່? ສາມາດເອົາຂຶ້ນມາຢູ່ໃນນີ້ໄດ້. ດັ່ງນັ້ນເຫັນບໍ່? ຫຼາຍນ້ອງມັກຜິດ ກໍຄືວ່າບາງຄົນ ອ້າວ ລົບຢູ່ນີ້ແລ້ວ ເຫັນບໍ່? ລົບຢູ່ນີ້ບໍ່ແມ່ນມັນຄູນເຂົ້າສອງອັນນີ້ບໍ່? ຫຼືຂຽນໄວ້ແບບນີ້ໄດ້ເລີຍ. ຄວາມໝາຍວ່າລົບໂຕນີ້ເນາະ ຖ້າວ່າຢູ່ໃນຮ່າງເລກສ່ວນເດີ ຖ້າເປັນລົບຂອງ A ບວກ B ສ່ວນໃຫ້ກັບ C ລົບທີ່ຂຽນຢູ່ໃນນີ້ເນາະ ແມ່ນບໍ່? ເຮົາສາມາດແຈກລົບເຂົ້າໄປໃນນີ້ໄດ້ ຈະເປັນລົບ A ລົບ B ເນາະ ສ່ວນ C ໄດ້. ດັ່ງນັ້ນຖ້າວ່າເຮົາຂຽນຢູ່ທາງກາງ ລົບໂຕນີ້ມັນຕ້ອງແຈກເຂົ້າໄປຢູ່ທາງເທິງ. ຖ້າວ່າມັນເປັນລົບສອງອັນນີ້ ແລ້ວເຮົາດຶງລົບມາຢູ່ທາງໜ້າ ສະແດງວ່າເຄື່ອງໝາຍໂຕນີ້ກໍຈະປ່ຽນ. ຫຼືເວົ້າໃຫ້ເຂົ້າໃຈງ່າຍໆ ກໍຄືວ່າ ຖ້າລົບເອົາຂຶ້ນໄປຢູ່ເທິງນີ້ ກໍຄືເຮົາໃສ່ເຄື່ອງໝາຍລົບໄວ້ນີ້ ແລ້ວກໍໃສ່ວົງເລັບ ແລ້ວຕ້ອງຄູນລົບໃສ່ມັນສອງ. ດັ່ງນັ້ນ ຂໍ້ນີ້ຕອບຂໍ້ໃດ? ແມ່ນ ຖືກຕ້ອງແລ້ວ ຖືກແລ້ວເນາະ ຂໍ້ ກ ແມ່ນຂໍ້ທີ່ຖືກຕ້ອງເດີ ບອນເນາະ. ມາ ຂໍ້ຕໍ່ໄປ ຢ່າເພິ່ງໂປະປາເດີ. ມາ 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 ຂໍ້ 3 ຂໍ້ 3 ກ່ຽວກັບໄຕມຸມ ກ່ຽວກັບໄຕມຸມ ຖືວ່າເປັນຂອງງ່າຍ. ໃຜໄລ່ໄດ້ໄລ່ໄປກ່ອນເນາະ ໃຜໄລ່ໄດ້ໄລ່ໄປກ່ອນ. ຂໍ້ 3 ໃນຮູບສາມແຈສາກເນາະ ເພິ່ນເວົ້າວ່າສາກ UA ອັນນີ້ແຕ້ມຮູບຂຶ້ນມາກ່ອນກໍໄດ້. ດຽວຈະພາທວນບົດຮຽນແລ້ວເນາະ. A ຢູ່ນີ້ ດັ່ງນັ້ນໂຕນີ້ມັນເປັນສາມແຈ ABC ແມ່ນບໍ່? ໂຕນີ້ກໍຕ້ອງເປັນ B ກັບ C. ໂອເຄ ດັ່ງນັ້ນເຮົາໝາຍເລີຍ BC ເທົ່າຫຍັງ? ເທົ່າ 6 ແມ່ນບໍ່? ມຸມ C ເທົ່າກັບ 30 ອົງສາ. ເພິ່ນຖາມເຮົາວ່າ AB ເທົ່າເທົ່າໃດ? ອັນນີ້ ເນື່ອງຈາກມັນມີມຸມເນາະ ແລະກະມີຂ້າງພ້ອມ ຄືຂ້າງໂຕນີ້ ເຮົາຕ້ອງຮູ້ກ່ອນ. ບໍ່ເປັນ ບໍ່ເປັນ ບໍ່ເປັນຫຍັງ ດຽວເຮົາມາທວນນຳກັນກ່ອນ. ອັນນີ້ອັດຕາສ່ວນໃນຮູບສາມແຈສາກ ໃນສາມແຈສາກ ສຳລັບຮູບສາມແຈສາກເນາະ ໃດໆກໍຕາມເດີ ສູນສາກຢູ່ນີ້ ສ່ວນມຸມເຮົາສົນໃຈແມ່ນມຸມໂຕນີ້ ຈື່ບໍ່? ຈື່ບໍ່? ຂ້າງໂຕນີ້ ຂ້າງໂຕນີ້ແມ່ນຂ້າງນີ້ເດີ ມັນຊື່ກັບມຸມຫຍັງ? ມຸມສາກເນາະ ຊື່ກັບມຸມສາກ ເຂົາຈະເອີ້ນວ່າຂ້າງຫຍັງ ຮູ້ບໍ່? ຂ້າງກັບກົງສາກ ແລະຂ້າງນີ້ເນາະ ມັນຕິດກັບມຸມທີ່ເຮົາສົນໃຈແມ່ນບໍ່? ແລ້ວກໍຕິດກັບມຸມສາກພ້ອມ ເວົ້າງ່າຍໆ ມັນຕິດກັບມຸມທີ່ເຮົາສົນໃຈເນາະ ເຂົາຈະເອີ້ນວ່າຂ້າງຕິດແປະ. ແລະຂ້າງສຸດທ້າຍ ຂ້າງນີ້ ເຫັນບໍ່? ຊື່ກັບມຸມທີ່ເຮົາສົນໃຈ ເຂົາເອີ້ນວ່າຂ້າງກົງຫຍັງ? ກົງໜ້າ. ໂອເຄ ແລ້ວອັດຕາສ່ວນໃນຕຳລາໄຕມຸມມິຕິ ຖ້າຍັງຈື່ເນາະ ຊິນ ອັນນີ້ໃຫ້ມຸມເປັນມຸມເຕຕາຊະ ມຸມທີ່ເຮົາສົນໃຈ ຊິນຂອງມຸມເຕຕາ ຈື່ບໍ່? ເຂົ້າຂ້າງຫຍັງສ່ວນຂ້າງຫຍັງ? ກົງໜ້າ ແມ່ນເນາະ ສ່ວນໃຫ້ກັບກົງສາກ. ສ່ວນໂກດຂອງມຸມເຕຕາເທົ່າກັບຫຍັງ? ຕິດແປະ ສ່ວນໃຫ້ກັບກົງສາກ. ໂອເຄ ອັນນີ້ເຮັດໃຫ້ຮູ້ວ່າເນາະ ເຫັນບໍ່? ບໍ່ວ່າຊິນ ບໍ່ວ່າໂກດ ບໍ່ວ່າໂກດແມ່ນບໍ່? ຈະສ່ວນດ້ວຍກົງສາກສະເໝີ. ຊິນແມ່ນກົງໜ້າສ່ວນກົງສາກ, ໂກດແມ່ນຕິດແປະສ່ວນກົງສາກ. ແລະອີກຕຳລາໜຶ່ງ ຖ້າຍັງຈື່ກໍແມ່ນຕັງເຕຕາ ຈະເທົ່າກັບຊິນສ່ວນໂກດ. ຊິນແມ່ນຫຍັງ? ຊິນແມ່ນນີ້ ສ່ວນກົງສາກແມ່ນບໍ່? ກົງໜ້າສ່ວນກົງສາກ, ໂກດແມ່ນຕິດແປະແມ່ນບໍ່? ສ່ວນກົງສາກ ຖ້າວ່າເອົາມາສ່ວນກັນອີ່ຫຼີ ເຫັນບໍ່? ກົງສາກມັນກໍຈະຕັດກັນ ດັ່ງນັ້ນມັນຈະເຫຼືອແຕ່ກົງໜ້າແມ່ນບໍ່? ສ່ວນໃຫ້ກັບຕິດແປະ. ໂອເຄ ຢູ່ໃນຮູບຮ່າງແບບນີ້ ເຫັນຫຍັງບໍ່? ເຫັນຫຍັງບໍ່? ໂຈດເພິ່ນຢາກໄດ້ຂ້າງນີ້ເນາະ AB ດັ່ງນັ້ນ AB ແມ່ນຂ້າງນີ້ ຖືວ່າມຸມທີ່ເຮົາສົນໃຈແມ່ນມຸມຕົວນີ້ ມຸມ 30 ເພາະວ່າໂຈດໃຫ້ມຸມ C ມາເນາະ. ດັ່ງນັ້ນມັນຊື່ກັບມຸມທີ່ເຮົາສົນໃຈ ແລ້ວກໍຮູ້ຂ້າງນີ້ພ້ອມ ຂ້າງນີ້ແມ່ນຂ້າງຫຍັງ? BC BC ແມ່ນຊື່ກັບມຸມສາກ ກໍແມ່ນຂ້າງກົງສາກ ສ່ວນຂ້າງຕົວນີ້ກໍແມ່ນຂ້າງກົງຫຍັງ? ກົງໜ້າແມ່ນບໍ່? ດັ່ງນັ້ນເຮົາຢາກໄດ້ກົງສາກກັບກົງໜ້າ ແລະ ມຸມທີ່ເຮົາສົນໃຈແມ່ນມຸມ 30 ກໍຕ້ອງໃຊ້ສູດຫຍັງ? ໂຄ ຊິນ ຫຼື ຕັງ? ກໍຕ້ອງແມ່ນຊິນແມ່ນບໍ່? ຊິນຂອງມຸມທີ່ເຮົາສົນໃຈແມ່ນມຸມ 30 ຂຽນ 30 ເລີຍ ເທົ່າກັບກົງໜ້າ ກົງໜ້າກໍແມ່ນ AB ເພາະໂຈດຢາກໄດ້ AB ຢູ່ແລ້ວ ສ່ວນໃຫ້ກັບກົງສາກ ກົງສາກກໍຕ້ອງແມ່ນ 6 ຢູ່ໃນຫ້າແບບນີ້. ດັ່ງນັ້ນເຮົາຢາກໄດ້ AB ແມ່ນບໍ່? ກໍຍ້າຍ 6 ຂຶ້ນໄປຄູນເລີຍ AB ເທົ່າກັບ ຂໍຂຽນ AB ກ່ອນເດີ ແລ້ວເອົາ 6 ຂຶ້ນໄປຄູນເນາະ 6 ຊິນຂອງມຸມ 30 ໃຜຍັງຈື່ມຸມ 30 ເທົ່າຫຍັງ? ຂ້າມໄປເວັກເຕີບໍ? ເອົາ ໃຈເຢັນ ໃຈເຢັນ ດຽວຮອດເວັກເຕີ. ຊິນຂອງມຸມ 30 ເທົ່າຫຍັງ? 1 ສ່ວນ 2 ແມ່ນບໍ່? ຂຽນ 1 ສ່ວນ 2 ເນາະ. ດັ່ງນັ້ນຕົວນີ້ຮ່ອນລົງກໍອອກ 3 ເລີຍ AB ເທົ່າກັບ 3 ຕອບຂໍ້ ຄ ເລີຍເດີ. ໂອເຄເນາະ ສຳລັບຂໍ້ນີ້ ດຽວເຮົາໄປເບິ່ງຂໍ້ເວັກເຕີກໍໄດ້ເນາະ ຂໍ້ເວັກເຕີ ຂໍ້ທາງລຸ່ມ ຂໍ້ນີ້ ຕາມຄຳຮຽກຮ້ອງ ແມ່ນບໍ່? ມຸມ 30 ຫັກ 2 ສ່ວນ 2. ດຽວໆ ເນື່ອງຈາກຂໍ້ເມື່ອກີ້ເນາະ ຂໍ້ຕົວນີ້ງ່າຍຢູ່ ດຽວເອົາຂໍ້ 4 ກ່ອນເນາະ ດຽວຂໍ້ເວັກເຕີ ດຽວເອົາໄວ້ກ່ອນ. ເພິ່ນໃຫ້ຫາຄ່າຂອງຮາກ 3 ຕັງ 30 ເນາະ ລົບໃຫ້ກັບ 2 ໂກດ 60 ເທົ່າກັບເທົ່າໃດ? ໂອເຄ ອັນນີ້ຮາກ 3 ເນາະ ອັນນີ້ຖ້າຍັງຈື່ເນາະ ອັນນີ້ໄປເບິ່ງຄືນກໍໄດ້. ໂອເຄ ບໍ່ເປັນຫຍັງ ໄປເບິ່ງຄືນເດີ ໂຕໃຊ້ມືເນາະ. ທີ່ຈິງກໍເຮັດຄລິບໄວ້ຢູ່ເນາະ ກ່ຽວກັບການຊອກຫາຄ່າຂອງຕຳລາໄຕມຸມມິຕິເນາະ ຕັ້ງແຕ່ 0 ຫາ 90 ອົງສາ ໂດຍໃຊ້ມື ດຽວມີຄລິບຢູ່ ຝາກໄປເບິ່ງເນາະ. ແຕ່ສຳລັບຕັງຂອງມຸມ 30 ອົງສາ ຖ້າເຮົາໃຊ້ມືເບິ່ງເນາະ ແມ່ນບໍ່? ຖ້າໃຜຍັງຈື່ ຖ້າໃຜໄປເບິ່ງມາແລ້ວເນາະ 0 ຢູ່ນີ້ 30 ແມ່ນບໍ່? 45 60 ແມ່ນບໍ່? ແລ້ວກໍ 90. ສັງເກດວ່າມຸມ 30 ກໍຕ້ອງແມ່ນເອົານິ້ວນີ້ລົງແມ່ນບໍ່? ຕັງມັນເທົ່າກັບຮາກຊ້າຍແມ່ນບໍ່? ສ່ວນໃຫ້ຮາກຂວາ ຮາກຊ້າຍແມ່ນມີ 1 ແມ່ນບໍ່? ຮາກຂວາຕົວນີ້ແມ່ນມີ 3 ດັ່ງນັ້ນໃສ່ຮາກໄປເລີຍ ກໍແມ່ນ 1 ສ່ວນໃຫ້ກັບຮາກ 3 ລົບໃຫ້ກັບ 2 ໂກດ 60 60 ເອົານິ້ວໃດລົງ? 60 ກໍຕ້ອງເອົານິ້ວນີ້ ນິ້ວນາງເດີ ອັນນີ້ເປັນມືຊ້າຍເນາະ ນິ້ວນາງ ເຫັນບໍ່? ໂກດມັນເທົ່າກັບຮາກຂອງເບື້ອງຂວາເນາະ ສ່ວນໃຫ້ກັບ 2 ເບື້ອງຂວາມີ ເຫັນບໍ່? ມີ 1 ນິ້ວ ແມ່ນບໍ່? ດັ່ງນັ້ນ 60 ກໍຕ້ອງແມ່ນ 1 ສ່ວນ 2 ແນ່ນອນ. ດັ່ງນັ້ນຕົວນີ້ຕັດກັນ ຕົວນີ້ກັບຕົວນີ້ຕັດ ແມ່ນບໍ່? ກໍຈະເຫຼືອ 1 ຕົວນີ້ກັບຕົວນີ້ຕັດ ກໍຈະເຫຼືອ 1 1 ລົບ 1 ອອກຫຍັງເລີຍ? ກໍ 0 ແມ່ນບໍ່? ດັ່ງນັ້ນຂໍ້ນີ້ຕອບຂໍ້ ກ ແມ່ນຂໍ້ທີ່ຖືກຕ້ອງ. ໂອເຄ ດຽວໄປເບິ່ງຂໍ້ເວັກເຕີເນາະ. ໃຜເຂົ້າມາທັກທາຍໄດ້ເດີ. ມາເບິ່ງຂໍ້ທີ 5 ເວັກເຕີ U ເນາະ ເທົ່າກັບ 5AB ລົບໃຫ້ກັບ 2BC ເນາະ ບວກໃຫ້ກັບ 2AC ເນາະ ເທົ່າກັບຂໍ້ໃດ? ອັນນີ້ແມ່ນກ່ຽວກັບຫຍັງຮູ້ບໍ່? ການພົວພັນສານນະ. ການພົວພັນສານ ຖ້າເວົ້າເຂົ້າໃຈງ່າຍໆ ກໍຄືການບວກລົບເວັກເຕີໃນຮູບຮ່າງຕົວອັກສອນຊື່ໆ. ຖ້າເຮົາເຫັນເວັກເຕີ AB ເນາະ ບວກໃຫ້ກັບເວັກເຕີ BC ແມ່ນບໍ່? ຖ້າມັນເປັນແບບນີ້ ເຫັນບໍ່? ມັນເຫັນ B ຄືກັນບໍ່? ກໍຄືເຮົາຍຸບເລີຍ ກໍຈະໄດ້ AC ເນາະ. ກະໃຊ້ຄຸນລັກສະນະຕົວນີ້ແຫຼະຊ່ອຍ ຈາກໂຈດ ໄປສັງເກດກ່ອນ ເນື່ອງຈາກມັນມີເວັກເຕີລົບພ້ອມ ສັງເກດວ່າເຮົາໃຊ້ແຕ່ບວກເນາະ. ດັ່ງນັ້ນໃຫ້ຮູ້ອີກຢ່າງໜຶ່ງວ່າ ຖ້າມັນເປັນລົບເວັກເຕີ AB ຫັ້ນນະ ເຮົາສາມາດປ່ຽນມັນເປັນເວັກເຕີ BA ໄດ້ ແປວ່າສັບເມັດຕົ້ນກັບເມັດປາຍກັນ ແລະ ເຄື່ອງໝາຍລົບຈະຫາຍໄປ. ດັ່ງນັ້ນກ່ອນອື່ນໝົດ ຈາກເວັກເຕີ U ທີ່ມັນເທົ່ານັ້ນເນາະ ມັນມີເວັກເຕີລົບພ້ອມ ເຮົາປ່ຽນມັນເປັນບວກກ່ອນເນາະ ລົບ 2BC ເຮົາປ່ຽນເປັນບວກ 2CB ບວກໃຫ້ກັບ 2AC. ສັງເກດວ່າເຮົາຈະຍຸບກັນແບບນີ້ແມ່ນບໍ່? ເຮົາກໍຕ້ອງໄປຫາວ່າ ມັນມີເມັດປາຍຂອງເວັກເຕີຕົວໃດ ຄືກັບເມັດຕົ້ນຂອງເວັກເຕີຕົວໃດ. AB ເຫັນບໍ່? AB ມັນມີຕົວໃດທີ່ຈະສາມາດເຊື່ອມກັນໃນນີ້ໄດ້? ເຊິ່ງວ່າບໍ່ມີ. ແຕ່ວ່າເຮົາໄປສັງເກດວ່າ AC ເຫັນບໍ່? ກັບ BC ມັນມີຕົວເຊື່ອມກັນ ກໍຄືມີ C ກັບ C ຄືກັນ. ພຽງແຕ່ມັນຕ້ອງສັບບ່ອນ. ເຮົາກໍສັບບ່ອນມັນກ່ອນ. ເຫັນບໍ່ ເຫັນບໍ່? ສັບແບບນີ້ເລີຍ ບວກໃຫ້ກັບ 2CD. ສັງເກດ ອັນນີ້ມັນມີສອງ ອັນນີ້ກໍມີສອງຄືກັນເນາະ ກໍຄືເຮົາດຶງສອງອອກມາ ກໍໄດ້ເປັນ 5AB ເນາະ ດຶງສອງອອກມາ ກາຍເປັນ AC ບວກໃຫ້ກັບ 2CB. ເຫັນຫຍັງອີກ? 5AB ຕົວນີ້ເກີດຫຍັງຂຶ້ນນີ້? ຍຸບໄດ້ບໍ່? ຍຸບໄດ້ ຍຸບເປັນຫຍັງ? AB. ເຫັນບໍ່? 5AB ກັບ 2AB ບວກກັນອອກຫຍັງ? ບໍ່ຢາກເປັນປານໃດເວັກເຕີ ດຽວຄ່ອຍຮຽນໄປໃຫ້ເປັນເນາະ. ມາຕອບໃຫ້ແດ່ ຂໍ້ນີ້ຕອບຂໍ້ໃດ? 5AB ບວກໃຫ້ກັບ 2AB ເທົ່າຫຍັງ? ຫ້າກັບສອງບວກກັນມັນຄືກັນ ກໍຕ້ອງອອກເຈັດເນາະ 7AB. ດັ່ງນັ້ນຂໍ້ນີ້ຕອບ ຂ ງ ເນາະ. ອ້າວ ຖືກແລ້ວ ໂອເຄ ເກັ່ງຫຼາຍເນາະ. ມີແຕ່ຄົນເກັ່ງນະ. ກະໝົດໄປແລ້ວເນາະ ທັງໝົດກ່ຽວກັບຫ້າຂໍ້ມື້ນີ້ເນາະ ທີ່ເອົາມາຝາກໃນໄລຟ໌ມື້ນີ້ເນາະ. ຖ້ານ້ອງໃດສົນໃຈກ່ຽວກັບເນາະ ຄະນິດສາດເນາະ ຫວັງ ກະຄິດວ່າໜ້າຈະມາຄູ່ທິດ ຫວັງວ່າເນາະ ຫວັງວ່າຊິມາຄູ່ທິດ ຖ້າບໍ່ຄາຫຍັງເດີ. ຖ້ານ້ອງໃດສົນໃຈເນາະ ຫົວຂໍ້ອື່ນເນາະ ຢາກໃຫ້ເຮັດຄລິບ ຫຼືວ່າຢາກໃຫ້ເຮັດວິດີໂອກ່ຽວກັບຫຍັງ ກະສາມາດຄອມເມັນເຂົ້າມາໄດ້ເນາະ ເຂົ້າມາສອບຖາມໄດ້ເນາະ. ຫວັງວ່າເນາະ ຫວັງວ່າມັນຈະມີປະໂຫຍດເນາະ ສຳລັບຄລິບວິດີໂອນີ້. ສຳລັບໄລຟ໌ມື້ນີ້ເນາະ ກໍຄືຊິໝົດພຽງເທົ່ານີ້. ເອົາຝາກອີກໜຶ່ງເນາະ ຖ້ານ້ອງໃດເນາະ ສົນໃຈເນາະ ປຶ້ມລວມເນາະ ຄະນິດສາດເນາະ ຈົບຊັ້ນ ມ.4 ມ.7 ລວມຄຳຖາມເນາະ ຈົບຊັ້ນ ມ.4 ມ.7 ແລ້ວກະມີປຶ້ມລວມສູດພ້ອມ ກະສອບຖາມເຂົ້າມາໄດ້. ດຽວຊິເອົາປຶ້ມໃຫ້ເບິ່ງ ຢາກໄດ້ປຶ້ມ ໂອເຄ ດຽວຮອບໜ້າເນາະ. ໂອເຄເນາະ ສຳລັບໄລຟ໌ມື້ນີ້ກະຄືຊິໝົດສ່ຳນີ້ເນາະ. ມີແຕ່ຝາກກົດໄລກົດແຊເນາະ ກົດຕິດຕາມໄວ້ ດຽວວ່າງໆເນາະ ວ່າງໆຈະມາເຮັດຄລິບໃຫ້. ກະຂອບໃຈເນາະ ນ້ອງໆໝົດທຸກຄົນເນາະ ທີ່ເຂົ້າມາຮັບຊົມເນາະ ແລະກະຕິດຕາມ. ສຳລັບມື້ນີ້ເນາະ ໂອເຄເນາະ ເບຣກສ່ຳນີ້ເດີ ບາຍບາຍເນາະ.